ກ່ຽວກັບເລື່ອງ ເຈົ້າ ປະຕິບັດໜ້າທີ່ມານີ້ປະມານໝ່ອງ ເປັນມື້ທີເກົ້າແລ້ວເດ້. ໂອ້ ມື້ທີເກົ້າເນາະ ເຈົ້າ. ແຕ່ບັດນີ້ຫັ້ນການເຮັດວຽກຄືທີ່ເຮົາໄດ້ປະເມີນມາເປັນມື້ ເປັນມື້ ເປັນມື້ເນາະ. ໂອ້ ເຈົ້າ. ຮອດຍາມມື້ແລງມາ ທຸກມື້ແລ້ວ ບ່ອນເຮົາຈະໄດ້ປະຊຸມແລ້ວກໍປະເມີນເນາະ. ເຈົ້າ. ວາງແຜນໄປແຕ່ລະມື້ຫັ້ນ. ເຈົ້າ. ສະເພາະມື້ນີ້ເປັນມື້ທີເກົ້າແລ້ວ ເຮົາສະຫຼຸບໄດ້ວ່າບັນຫາຄືບ່ອນເຮົາຢ້ານຫຼາຍແລ້ວ ເຮົາດຽວນີ້ເຮັດວຽກກັບແຂ່ງກັບເວລາ ດິນຟ້າອາກາດ ເນື່ອງຈາກວ່າສະພາບດິນຟ້າອາກາດແລ້ວ ເຮົາກໍຕິດຕໍ່ທາງອຸຕຸນິຍົມຕະຫຼອດ. ໂອ້ ເຈົ້າ. ວ່າມາຮອດປັດຈຸບັນນີ້ມັນຕາມການລາຍງານຂອງສະພາບດິນຟ້າອາກາດ ເອີ້ນວ່າເກີດພາຍຸເນາະ. ເຈົ້າ. ແຕ່ວ່າມື້ນີ້ເປັນມື້ທີເກົ້ານີ້ ຄືເຮົາສະຫຼຸບເຂົາບອກວ່າ ເຮົາມີແຕ່ເລັ່ງສູບນ້ຳອອກໄດ້ເນາະ. ໂອ້. ຖ້າວ່າເຮົາເລັ່ງສູບນ້ຳໄດ້ນີ້ ບັນຫາກໍຄືວ່າພວກເຮົາສາມາດແກ້ໄຂບັນຫາໄດ້ທັງໝົດ. ເຈົ້າ. ສ່ວນອັນອື່ນໆຫັ້ນນະ ພວກເຮົາກໍໄດ້ເຮັດຜ່ານມາເບິດແລ້ວ ຍັງຢ່າງດຽວ ເພາະວ່ານ້ຳມັນຕິດຢູ່ໃນຖ້ຳຫັ້ນນະ ຖ້າເຮົາ ນ້ຳແຫ້ງແລ້ວ ນ້ຳແຫ້ງແລ້ວ ແລ້ວຄິດວ່າຄົນຢູ່ໃນຫັ້ນຫັ້ນນະ ຈະອອກມາເອງໄດ້ເນາະ. ເຂົາເຈົ້າກໍຖືວ່າ ແຂງແຮງ ປະເມີນມື້ວານນີ້ນະ. ໂອ້ ເຈົ້າ. ກໍຖືວ່າແຂງແຮງຂຶ້ນ ມາຮອດມື້ວານນີ້ ພາຍຫຼັງທີ່ເຂົາເຈົ້າໄດ້ເຂົ້າໄປຮອດແລ້ວ ເຂົາກໍເອົາຢູກເອົາຢາ ເອົາເຈວ ເອົາອາຫານອັນນັ້ນໄປໃຫ້ ຖືວ່າ ໂອ້ ສຸຂະພາບເຂົາເຈົ້າກໍດີຂຶ້ນຫຼາຍ. ໂອ້ ເຈົ້າ ເຈົ້າ ເຈົ້າ. ເວລາເຮົານ້ຳລົງແລ້ວ ໝວດເຮົາກໍຈະປະເມີນກັນອີກເທື່ອໜຶ່ງ ໂອ້ ວ່າເຮົາຊິເອົາກັນອອກມາໄດ້ແບບໃດແດ່ເນາະ ມາດ້ວຍຕົວເຂົາເອງບໍ່ ຫຼືວ່າໝວດທີມແພດເຮົາຊິໄດ້ຊ່ວຍແບບໃດຫັ້ນນະ. ອັນນີ້ ເຈົ້າ ເຈົ້າ ເຈົ້າ. ໝວດເຮົາຈະໄດ້ປຶກສາກັນເປັນໄລຍະ ໄລຍະ ໄລຍະ. ໂອ້ ເຈົ້າ ເຈົ້າ ເຈົ້າ. ແຕ່ສຳຄັນຄືວ່າຖ້ານ້ຳບົກແລ້ວ ບັນຫາອື່ນໆກໍຖືວ່າບໍ່ມີບັນຫາ. ອອກມາເອງກໍໄດ້ເນາະ ໂຕນັ້ນເນາະ ຄັນຖ້ານ້ຳແຫ້ງຫັ້ນນະ. ແລ້ວແຕ່ການປະເມີນຂອງ ໂອ້ ທາງ ປະເມີນນະ ໂດຍສະເພາະກິດ ສຸຂະພາບຂອງ ການປະເມີນຂອງແພດວ່າສຸຂະພາບເຂົາເຈົ້າໄດ້ ມັນຊິແຂງແຮງໄດ້ສ່ຳໃດ. ໂອ້ ເນາະ ເນາະ. ບັນຫາຄືຖ້າວ່ານ້ຳບົກແລ້ວກໍຖືວ່າໝວດເຮົາແກ້ໄຂບັນຫາໄດ້ໝົດ. ໂອ້ ເຈົ້າ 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 ເນາະ ເຈົ້າ ຂອບໃຈ. ແຕ່ວ່າມື້ນີ້ນະ ຖືວ່າໝວດເຮົາຊິປະຕິບັດຕາມແຜນເດ້. ເຈົ້າ ເຈົ້າ. ສະແດງຄວາມຂອບໃຈອັນນະ ສະມາຄົມອອບລົດ ລົດໃຈເຖິງໃຈເດ້ ທີ່ເອົາຈັກນີ້ເດ້. ເຈົ້າ ເຈົ້າ ນ້ອງ ໝວດເຮົາກຳລັງລຳລຽງ. ແມ່ນ. ສ່ວນດ້ານອື່ນໆ ກ່ຽວກັບເລື່ອງອະນຸກຳມະການຕ່າງໆນີ້ນະ ໝວດເຮົາກໍກະກຽມຈັດການກັນໄດ້ເບິດແຫຼະ ນັບທັງອະນຸກຳມະການປ້ອງກັນ ອະນຸກຳມະການເວົ້າເລື່ອງແຮງງານລຳລຽງນະເນາະ. ໂອ້ ເຈົ້າ ເຈົ້າ ເຈົ້າ. ເນາະ ດຽວເຮົາເອົາຈັກຂຶ້ນໄປນີ້ ໝວດເຮົາກໍຊິໄດ້ເຮັດອ່າງເກັບນ້ຳ. ແມ່ນໆ ກຽມດູດ ເຮັດໄປພ້ອມໆກັນໂລດ. ເຈົ້າ ເຈົ້າ. ເພາະວ່າເວລາເຮົານັບຖອຍຫຼັງມັນໜ້ອຍ ໄລ່ນຳເວລາໜ້ອຍເນາະ. ເຈົ້າ ເອົານີ້ຈັກ ຈັກເຮົາກໍມາຮອດເນາະ ຄືທາງຄະນະເມືອງເພິ່ນເນາະ ເພິ່ນປະເມີນ ເພິ່ນປະຈຳຢູ່ນີ້ແຕ່ມື້ເກີດເຫດພຸ້ນລະ ມື້ທີແປດທີເກົ້າແລ້ວ ເພາະວ່າເຄື່ອງຈັກເຮົາກໍມາຮອດນີ້ແລ້ວເນາະ. ຈະເອົາຂຶ້ນໄປຕິດຕັ້ງຢູ່ເທິງພຸ້ນ ເປັນຈັກໃຫຍ່ ດູດນ້ຳແຫ້ງ ຖືວ່າປະຊາຊົນນີ້ກໍສາມາດທີ່ຕິດຄ້າງຢູ່ໃນຫັ້ນ ເຂົາເຈົ້າກໍແຂງແຮງ ຖືວ່ານ້ຳແຫ້ງກໍສາມາດຍ່າງອອກມາເອງໄດ້ເນາະ. ຊ່ວງນີ້ເພິ່ນກໍຍັງຢູ່ຕິດຄ້າງຢູ່ໃນຫັ້ນເນາະ. ດຽວພວກເຮົາຈະລາຍງານຕື່ມວ່າມັນສະຖານະການເປັນແນວໃດເນາະ ເຈົ້າ. ນີ້ເຮົາກຳລັງຂຶ້ນ ເພາະວ່າລົດອັນອື່ນຂຶ້ນບໍ່ໄດ້ ມີແຕ່ລົດຈົກນີ້ມາເກາະເຄື່ອງ ແລ້ວກໍເອົາຂຶ້ນໄປເລີຍເນາະ ເຈົ້າ. ດຽວເຮົາຈະແຈ້ງເປັນໄລຍະໄລຍະເນາະ ຂຶ້ນໄປຮອດປາກຖ້ຳແລ້ວເຮົາຈະແຈ້ງອີກ ເຈົ້າ. ຂອບໃຈ.